ແອມ ລີ ເທືອງ ກິນປາເຕັ້ນບ້ານເທືອງຄັ້ງແລກເປັນຈັ່ງໃດ ໄປເບິ່ງກັນເລີຍ. ກ່ອນແລກເຮົາກໍຕ້ອງເຕີມພະລັງ ທີ່ເຮົາສາມຄົນເຕີມພະລັງແລ້ວ ເຮົາກໍໄດ້ອອກເດີນທາງໄປລົງຈັບປາຢູ່ໜອງເທືອງ ແລະນີ້ຄືເສັ້ນທາງທີ່ເຮົາຈະໄປເນາະ ເຮົາໄປສາມຄົນເດີ ວິວກໍໂຄດງາມເລີຍ. ອັນນີ້ຄືໜ້າເທືອງອີກເນາະ ໂອ້ ທຳມະຊາດໂຄດງາມຕາ. ມາຮອດໜອງເທືອງເນາະ ເທືອງກໍໂຍນເຫຍື່ອລົງໄປປຸ້ມ. ພີ່ລີຈະບໍ່ເຄີຍຫວ່ານແຫເດີ ອັນນີ້ເປັນຄັ້ງແລກ ເຮີ້ຍ ຄັ້ງທີສອງ. ไม่ได้แดกหรอก ໂອ້ຍ ໂອ້ ເປັນການຫວ່ານແຫທີ່ສຸດຍອດມາກເລີຍອະ ມັນແບບ ບໍ່ຮູ້ວ່າແອມກັບເທືອງຊິໄດ້ກິນບໍ່ມື້ນີ້ ແຕ່ວ່າລີຫວ່ານແຫກໍໄດ້ເດີທຸກຄົນເດີ. ນີ້ໂຕໜຶ່ງ ລີດີໃຈເອົາແທ້ເອົາວ່ານຳເພິ່ນຫວ່ານແຫໄດ້ປາ. ນີ້ ມາເບິ່ງເນາະ ນ້ອງຊາຍເທືອງເຮົາຫວ່ານແຫເປັນຈັ່ງໃດ ວືດບຸ້ມ ປໍ ສຸດຍອດ ສຸດສາມແສນ ສຸດຍອດ ສຸດຍອດ. ເທືອງຫວ່ານແຫສອງເທື່ອໄດ້ປາບັກຫຼາຍໆ ປໍ ທຸກຄົນໂຄດເກັ່ງເລີຍເທືອງ. ຫຼັງຈາກທີ່ເຮົາໄດ້ປາແລ້ວ ເຮົາກໍຫາບ່ອນກິນ ນີ້ແຫຼະບ່ອນທີ່ເຮົາຈະກິນມື້ນີ້. ມາກິນປາເຕັ້ນນຳກັນເດີ. ໃຫຍ່ເລີຍ. ນີ້ຈະເປັນຄັ້ງແລກຂອງແອມເນາະ ທີ່ແອມຈະໄດ້ກິນປາເຕັ້ນ ບອກຕົງໆເລີຍວ່າໂຄດແຊບເລີຍ. ແລ້ວຕໍ່ມາຄົນທີສອງກໍຄືລີ ກິນແທ້ກິນວ່າ. ມາເບິ່ງນ້ອງຊາຍເທືອງເຮົາກິນ ປາ ຄຳບັກໃຫຍ່ໆ ໂຕບັກໃຫຍ່ໆ. ມາກິນປາເຕັ້ນນຳກັນເດີພີ່ນ້ອງ. ນີ້ ພີ່ລີກໍຊິເອົາອັນນີ້ເຂົ້າກ່ອນ. ວ້າວ ຕາເທືອງແລ້ວບັດນີ້ ຍາກເລີຍ. ມາເທືອງ. ໂອ້ຍ ເອົານີ້ເຂົ້າກ່ອນ. ຫຼັງຈາກທີ່ເຮົາກິນແລ້ວ ຖ່າຍຄລິບແລ້ວ ເຮົາກໍຫາປາຕໍ່ຈ້າທຸກຄົນ ເພື່ອຈະມາເຮັດເອົາກິນແລງຫັ້ນນະ. ຕອນນີ້ພໍ່ເທືອງກັບນ້າບ່າວກໍມາແລ້ວ ແລ້ວເທືອງກໍລົງໜອງແລ້ວຈ້າ. ເຢັນ ນີ້ກໍລົງຄືກັນເດີ ນີ້ຖ່າຍຄລິບໄປນຳ. ແອມມີໜ້າທີ່ເກັບປາເນາະ ໄປຫາປາໄດ້ກໍໂຍນມາໃຫ້ແອມ. ປາ ທຸກຄົນ ພໍ່ເທືອງຫວ່ານແຫໄດ້ປາໂຕບັກໃຫຍ່ ເຢ້ໆ ໄດ້ແນວກິນກິນແລງແລ້ວ. ໂອ້ໂຫ ສຸດຍອດ ບໍ່ຫຼໍ່ແຕ່ໝານເດີມື້ນີ້. ໂອ້ ສອງໂຕພຸ້ນໄດ໋. ໂອ້ຍ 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 ໄດ້ບໍ່? ໂອ້ຍ ໃສ່ຄອນເທັນລາວ. ເບິ່ງລີຫວ່ານແຫຮອບທີສອງ ຈວດ ລີຫວ່ານແຫໄດ້ໂຕບັກໃຫຍ່ໆ ໄດ້ສອງໂຕເລີຍ ໂຄດໝານ. ດຽວແອມຂໍລົງເບິ່ງເນາະວ່າຊິໄດ້ຄືເຂົາເຈົ້າບໍ່. ຂໍບອກໃຫ້ທຸກຄົນຮັບຮູ້ເນາະວ່າແອມບໍ່ເຄີຍຫວ່ານແຫຈັກເທື່ອເນາະ ນີ້ຄືຄັ້ງແລກເນາະ ແລະກະຄັ້ງດຽວທີ່ແອມເຄີຍຫວ່ານເນາະ. ມາເບິ່ງວ່າແອມຫວ່ານໄດ້ບໍ່. ຖາມທຸກຄົນແດ່ວ່າແອມຫວ່ານແຫກໍຄືໆຢູ່ບໍ່ທຸກຄົນ? ໂອ້ ບໍ່ຕ່າງຈາກລີເລີຍ. ໄມ່ມີເລີຍ. ເອີຍ ໄດ້ຢູ່ໂຕໜຶ່ງ ສອງໂຕ. ນີ້ ນີ້ເປັນແອມອາ ແອມກໍໝານຢູ່ເດີ. ນີ້ກໍຄືປາທີ່ເຮົາຫາໄດ້ມື້ນີ້ ຫຼາຍຢູ່ບໍ່ທຸກຄົນ? ໂອ້ໂຫ ກັບ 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 ມີຂອງກິນກິນແລງແລ້ວ. ແມ່ ເຮັດກ້ອຍປາໃຫ້ກິນແດ່. ມີຄົນເມັ້ນມາຫຼາຍໆວ່າແມ່ເທືອງງາມ ແອມກໍວ່າຢູ່ໃດ໋ ແມ່ເທືອງໂຄດງາມເລີຍ. ເມນູແລກແກງງົວໃສ່ໝາກຖົ່ວ, ເມນູທີສອງຄືກ້ອຍປາ, ເມນູທີສາມຄືແກງປາຄິງ, ເມນູທີສີ່ຄືທອດໝາກອຶໃສ່ຊີ້ນໝູ. ອາຫານມື້ນີ້ໂຄດເປັນຕາແຊບແຮງ. ມື້ນີ້ກໍເປັນມື້ທີສອງເນາະ ທີ່ແອມກັບລີໄດ້ກິນເຂົ້າພ້ອມໜ້າພ້ອມຕາກັບຄອບຄົວເທືອງ.